ມາແລ້ວ ມາແລ້ວເດີທຸກຄົນ ກັບຄລິບການໄປທ່ຽວຊ່ອງຕາອູຂອງເຮົາ ເຮົາໜີທ່ຽວເນາະ. ກ່ອນອື່ນເຮົາກໍຈະປ່ຽນບັນຍາກາດໄປທ່ຽວຊ່ອງຕາອູໜຶ່ງມື້ເນາະທຸກຄົນ. ມາ ມາ ແກ້ວຊິພາໄປທ່ຽວຊ່ອງຕາອູນຳກັນເດີທຸກຄົນ ຝາກຕິດຕາມດ້ວຍນະ. ແລ້ວເຮົາກໍຊິຍ່າງໄປດ່ານຊ່ອງຕາອູເນາະທຸກຄົນ ຫຼືວ່າດ່ານຊາຍແດນໄທລາວເນາະ. ເຮົາກໍແດກອັນນັ້ນມາລຽບຮ້ອຍເນາະ ແດກບັດຜ່ານແດນ ຫຼືວ່າໃບບິນຜ່ານແດນຄົນລະ 5000 ກີບເທົ່ານັ້ນເນາະທຸກຄົນ. ແລ້ວເຮົາກໍຍື່ນໃຫ້ເພິ່ນ ເຮົາກໍຊິພາກັນໄປທ່ຽວຕະຫຼາດ ຫຼືວ່າຕະຫຼາດຊ່ອງຕາອູ ຕະຫຼາດຝັ່ງໄທເນາະທຸກຄົນ. ຫຼັງຈາກເຮົາກໍຍ່າງໄປເປັນປະມານນີ້ເນາະທຸກຄົນ ແບບວ່າຄົນກໍຫຼາຍແຮງຂະໜາດໃດມື້ນີ້. ຂໍໂທດຫຼາຍໆ ໃນມື້ນີ້ເຮົາກຳລັງໄດ້ມາຕັດຄລິບເນາະທຸກຄົນ ເນື່ອງຈາກວ່າວານນີ້ເຮົາມາ ແລ້ວເຮົາກໍຕັດຄລິບໄວ້ລຽບຮ້ອຍ ແຕ່ວ່າບໍ່ທັນໄດ້ພາກ ກໍເລີຍບໍ່ໄດ້ເອົາລົງໃຫ້ທຸກຄົນໄດ້ເບິ່ງໃນມື້ວານນີ້. ມື້ນີ້ເຮົາກໍມາຕັດຄລິບໃຫ້ທຸກຄົນໄດ້ເບິ່ງ. ຢາກຈະບອກວ່າບັນຍາກາດຢູ່ຕະຫຼາດຝັ່ງໄທນີ້ກໍຄືແບບຄຶກຄື້ນແຮງຂະໜາດເນາະທຸກຄົນ. ໝາກໄມ້ໝາກຕອກນີ້ກໍຄືຫຼາຍໆ ມີແຕ່ລາຄາພໍກິນ ຫຼືວ່າພໍຟັງເນາະ. ເພິ່ນຂາຍ 3 ໂລ 100 ເທົ່ານັ້ນເນາະທຸກຄົນ. ຖ້າໃຜແບບວ່າສົນໃຈ ຫຼືວ່າແບບເອົາມາຂາຍ ຫຼືວ່າເອົາໄປ ຖ້າໃຜເປັນພໍ່ຄ້າຊາວຂາຍນີ້ກໍ ຖ້າຫາກວ່າເອົານຳໄປຂາຍ ຫຼືວ່າໄປຂາຍຕໍ່ນີ້ ກໍຄືໄດ້ລາຄາຄຸ້ມດີຂະໜາດເນາະທຸກຄົນ. ແລ້ວເຮົາກໍຊິຍ່າງເລາະແດ່ ສາມເອື້ອຍນ້ອງເຮົາ ເຮົາຊິຍ່າງເລາະວ່າເຮົາຊິຫາກິນຫຍັງແດ່. ເປົ້າໝາຍຂອງເຮົາໃນມື້ນີ້ກໍແບບວ່າມາກິນໄອຕິມເນາະທຸກຄົນ. ຢາກຈະບອກວ່າຢາກໄອຕິມແຮງໆ ຢາກໄປແບບວ່າແກ້ວເຄີຍມາແລ້ວເນາະ ຕິດໃຈໄອຕິມຢູ່ໄທເນາະທຸກຄົນ ແບບວ່າແຊບແຮງເນາະ ເພິ່ນເຮັດແຊບແຮງ ແບບວ່າມີຫຼາຍລົດຊາດໃຫ້ເລືອກເລີຍ ແຕ່ວ່າເຮົາກໍຊິເລືອກລົດຊາດອີ່ຫຍັງແດ່ເຮົາບໍ່ຮູ້ ແບບວ່າມັນເປັນຕາກິນ ຫຼືວ່າໜ້າກິນຂະໜາດເນາະ. ເຮົາກໍເລີຍເອົາມາເລີຍສອງຈອກ ຫຼືວ່າສອງຖ້ວຍ ແມ່ນບໍ່ ເຮົາບໍ່ຮູ້ ສອງຈອກແບບອັນນີ້ແຫຼະເນາະທຸກຄົນ. ນີ້ ອັນໜຶ່ງ 30 ໂອ້ 15 ເນາະທຸກຄົນ ອັນໜຶ່ງ 15 ມັນມີ 10 ບາດ ຫຼືວ່າ 15 ບາດເນາະທຸກຄົນ. ຢາກຈະບອກວ່າຖ້າແບບ ບັດນີ້ເຮົາກໍ ຫຼັງຈາກທີ່ເຮົາກິນໄອຕິມແລ້ວ ເຮົາກໍຊິໄປຫາເລືອກເສື້ອຜຸຍເນາະທຸກຄົນ. ແບບວ່າຕິດໃຈແບບເສື້ອຜຸຍແຮງ ແບບວ່າມັນນຸ່ງສະບາຍເນາະທຸກຄົນ ແບບວ່າແພມັນກໍເຢັນໃສ່ສະບາຍດີເນາະທຸກຄົນ. ແບບຄືເພງເພິ່ນທີ່ວ່າ ອ້າຍຊື້ເສື້ອຜຸຍແຖມໝານ້ອງດານັ້ນ ຈັກແຖມໝາບໍ່ ໄປຊື້ເສື້ອຜຸຍແຖມໝາມານຳ. ໂອ້ຍເນາະ ແບບຕິດໃຈເສື້ອຜຸຍແຮງເນາະ. ຕອນນີ້ອີ່ພໍ່ເພິ່ນກຳລັງຮັບເງິນ ແຕ່ວ່າເພິ່ນບໍ່ຈ່າຍໃຫ້ເຮົາໄດ້ເນາະ ເພິ່ນວ່າເຮົາມີເງິນ ແທ້ໆເຮົາບໍ່ມີເງິນພໍກີບເນາະທຸກຄົນ. ຢາກຈະບອກວ່າຊ່ວງນີ້ກໍແບບວ່າກອບແຮງຫັ້ນນະທຸກຄົນ. ເຮົາກໍເອົາເສື້ອມາສອງໂຕເນາະ ແບບວ່າໂຕໜຶ່ງ 50 ບາດເນາະທຸກຄົນ ແຕ່ວ່າເພິ່ນຫຼຸດໃຫ້ເຮົາສອງໂຕເທົ່າໃດແຫຼະ ບໍ່ຈື່ແຫຼະ ຫຼຸດໃຫ້ 10 ບາດເນາະທຸກຄົນ ປະມານສອງໂຕ 90 ບາດ ເພິ່ນຫຼຸດໃຫ້ເຮົາ 10 ບາດເນາະທຸກຄົນ. ແບບເຮົາເຄີຍມາຊື້ ຫຼືວ່າເປັນລູກຄ້າປະຈຳກໍວ່າໄດ້ເນາະທຸກຄົນ. ຢາກຈະບອກວ່າເຜີບໍ່ພໍຄາວເນາະ ເຮົາກໍໄປຫາລັກຊື້ໄອຕິມໝາກພ້າວມາອີກຖ້ວຍໜຶ່ງເນາະທຸກຄົນ. ຢາກຈະບອກວ່າແຊບແຮງຂະໜາດ ລາຄາພຽງ 30 ບາດເທົ່ານັ້ນເນາະທຸກຄົນ. ສ່ວນຫຼານຂອງເຮົາກໍຍັງກິນບໍ່ທັນແລ້ວຢູ່ເນາະ. ບັດນີ້ເຮົາກໍມາອັນໃດເນາະທຸກຄົນ ແລ້ວເຮົາກໍມາແບບມາແຕ່ຊື້ໄປຕະຫຼາດຫັ້ນເນາະ ໄປຕະຫຼາດຝັ່ງໄທມາລຽບຮ້ອຍ. ບັດນີ້ເຮົານັດກັບເອື້ອຍມາ ສ່ວນເອື້ອຍຂອງເຮົາເພິ່ນກໍມາຮອດແລ້ວເນາະ ຂອງຝາກຂອງຕ້ອນ ເພິ່ນຊື້ ເພິ່ນຕົ້ມ ຫຼືວ່າເພິ່ນຊື້ໄຂ່ເຂົ້າມາຝາກເຮົາເນາະ ເຮົາກໍຊິມາລອງຊີມເບິ່ງເນາະທຸກຄົນ. ແບບເພິ່ນຊື້ມາຫຼາຍແຮງ ເພິ່ນຊື້ມາປະມານສາມແຕນີ້ເນາະທຸກຄົນ. ຢາກຈະບອກວ່າບັກຫຼາຍໆໜຶ່ງເນາະ ກິນຈົນວ່າທ້ອງຊິແຕກຖິ້ມນະ ມີແຕ່ກິນລູກດຽວເລີຍ ແບບມີແຕ່ກິນກັບກິນເນາະມື້ນີ້ ແບບວ່າຄຸ້ມຂະໜາດ. ຢາກບອກກະຊິບເບິ່ງ ບອກວ່າທັງມ່ວນທັງເມື່ອຍເນາະ ຕອນມາກໍຄືແບບວ່າເຮົາຂີ່ລົດມາເມື່ອຍໆເນາະທຸກຄົນ ມັນມາຮອດມີແຕ່ກິນແລ້ວບັດນີ້. ຢາກຈະບອກເອື້ອຍເພິ່ນກຳລັງເປັນຢູທູບເບີ ນັ້ນກໍຄືເພິ່ນຊິຖ່າຍຄລິບອັນນັ້ນເນາະທຸກຄົນ ເພິ່ນຖ່າຍຄລິບໃຫ້ສາມີເພິ່ນເນາະທຸກຄົນ ສາມີເພິ່ນເປັນຢູທູບເບີ ນັ້ນກໍຄືຕອນນີ້ເພິ່ນກຳລັງຕຳ ຫຼືວ່າເຮັດຕຳລວມບໍ່ທຸກຄົນ ອັນນີ້ເຮົາກໍບໍ່ຮູ້ເນາະ ຈັກຊື່ແມ່ນອີ່ຫຍັງ ແບບຕຳລວມຕຳມົ້ວເນາະທຸກຄົນ. ຕອນນີ້ເຮົາກໍຍັງແກະໄຂ່ກິນຢູ່ ກິນເບິດຕັ້ງເທົ່າໃດໜ່ວຍເດ້ເນາະ ແບບອີ່ມກ່ອນຕຳອີກແລ້ວ. ເມນູໃນມື້ນີ້ເພິ່ນເຮັດໄດ້ຫຼາຍຢ່າງເນາະທຸກຄົນ ມັກໄດ້ຫຼາຍຢ່າງໜຶ່ງ ແຕ່ວ່າແກ້ວບໍ່ໄດ້ຖ່າຍໃຫ້ທຸກຄົນເບິ່ງ ມີແຕ່ວ່າເພິ່ນເຮັດຍຳເນາະທຸກຄົນ. ນີ້ແລ້ວເພິ່ນກໍເຮັດຍຳບໍ ຍຳແບບເພິ່ນຍຳຕີນໄກ່ ແລ້ວກະຕຳມົ້ວ ອັນນີ້ໄດ້ປະມານຕຳມົ້ວນີ້ເນາະທຸກຄົນ. ແບບວ່າລົດຊາດກໍຄືຄົກທຳອິດກໍຄືແຊບແຮງເລີຍເນາະທຸກຄົນ. ປາດ ເຜັດ ທັງເຜັດທັງແຊບເນາະ. ຕອນນີ້ເຮົາກຳລັງພາກັນກິນຢູ່ເນາະ. ໂອ້ຍ ແບບ ຕອນກິນຕອນທຳອິດກໍຄືຈະມາແຊບ ແຊບເຜັດສະໃຈດີ ມາກິນດົນໆໄປກໍຄືຮູ້ສຶກວ່າເຜັດໆແດ່ເນາະ. ຕອນນີ້ກໍມືຂອງແມ່ເຮົາເນາະ ອັນໃຫຍ່ໆເນາະ ເຮັດປະເດີມຢູ່ ບໍ່ປານກະບອງເພັດເດີ ມືອີ່ແມ່ກໍໄດ້. ແບບຕອນນີ້ເພິ່ນກໍຄືບັງກ້ອງຂອງເຮົາຢູ່. ຕອນດານີ້ກໍແບບໜ້າແບບອີ່ມແຮງເນາະ ຊິກິນກໍບໍ່ກິນ ແບບຄືດຽວໜ້າດຽວດັງຢູ່ ຊິກິນກໍຄືເພິ່ນອີ່ມແລ້ວລະ ຄືມີແຕ່ກິນກັບກິນເນາະມື້ນີ້. ນີ້ຂ້ອຍກໍລອງຊີມເບິ່ງ ໂອ້ຍ ມື້ນີ້ເຮົາກໍລອງຖາມຜູ້ກິນຮ່ວມກັນນຳເຮົາເນາະ ເຜັດບໍ່ ເຜັດບໍ່ຢູ່ນີ້. ໂອ້ ເຜັດ ເຜັດຂະໜາດເນາະ ເຜັດແຮງຂະໜາດ. ໂອ້ຍ ຕອນນີ້ເພິ່ນກໍຍັງຊິມາຕຳຄົກທີສອງອີກເນາະ ຄົກທີສອງນີ້ແບບກິນຈົນວ່າສຸບເບີເລີຍເນາະ ຕອນນີ້ຢາກຫົວແຮງຂະໜາດ. ນີ້ກິນແລ້ວເຮົາກໍຊິມາຫາເດາະເບິ່ງຝັ່ງລາວນີ້ເນາະທຸກຄົນ. ຝັ່ງລາວຂອງເຮົານີ້ເພິ່ນກະແບບເພິ່ນຕັ້ງຮ້ານໂດຍສະເພາະເນາະ. ປານນີ້ປ້າເພິ່ນກໍຍັງເຕັ້ນອີກຢູ່ລະ ເພິ່ນເຕັ້ນ ເພິ່ນເຮັດກິນ ເພິ່ນກໍເຕັ້ນນຳ ແບບວ່າຄົນມີຄວາມ